ທຸກຄົນກະໃຊ້ອຸປະກອນໂທລະສັບມືຖື ໃຊ້ກ້ອງຖ່າຍເອົາໝົດທຸກຄົນເອີຍ. ເອົາ ມາແຕ່ພະລານ. ມານີ້ມາແບບໃດ? ມາຂໍເລກບໍ່ ຫຼືວ່າມາກອງໄມ້? ໂອ້ຍ ແມ່ນີ້ຢາກມາຂໍອັນນ້ຳມົນເພິ່ນນີ້ເມືອກິນນີ້ແຫຼະ ເຈັບໂຊລູກເອີຍ. ອໍ ໂດຍ ໂດຍ ໂດຍ. ໃນບ້ານນີ້ກໍຖືກຫຼາຍເນາະ. 20 ກວ່າຄອບຄົວພຸ້ນແຫຼະ ຖືກຜູ້ລະໜ້ອຍ. ເອົາ ກາບທັກທາຍ ແລະກໍສະບາຍດີໝົດທຸກຜູ້ທຸກຄົນນະ. ຂໍຍິນດີເຂົ້າສູ່ຊ່ອງບ່າວລົມເງິນເຊັ່ນເກົ່າເຊັ່ນເດີມທຸກຄົນ. ມື້ນີ້ເຮົາກໍມາທີ່ບ້ານນາໂພສົມບູນ ເມືອງພະລານໄຊ ແຂວງສະຫວັນນະເຂດນະ. ກໍມື້ນີ້ກໍຊິພິເສດແດ່ຈັກໜ້ອຍທຸກຄົນເອີຍ ມື້ຫວຍອອກວ່າຊະ. ກໍມາມື້ນີ້ກໍຊິລວມກັນ ໂອ້ ຫຼາຍບ້ານທຸກຄົນເອີຍ. ສ່ວນຫຼາຍກໍມີແຕ່ນັກສ່ຽງໂຊກນະ ອີງຕາມຄວາມເຊື່ອຖືວ່າຊະ. ເຮົາກໍໄດ້ກັບມາອີກຄັ້ງທີສອງທຸກຄົນເອີຍ. ກໍມາເບິ່ງບັນຍາກາດ ມື້ນີ້ກໍແດດແດດທຸກຄົນເອີຍ. ໄປຮັບຊົມນຳກັນເລີຍນະ. ປ້າດ ຫຼາຍຫຼາຍຄົນທຸກຄົນເອີຍ ຜູ້ທີ່ໄຫວ້ແລ້ວ ຜູ້ກຳລັງມາວ່າຊະ. ເດ້ ທາງການຈັດຕັ້ງ ເຖົ້າແກ່ແນວໂຮມເຮົາກໍ ແລ້ວນີ້ເພິ່ນຊິຈັດເຮັດອັນນີ້ຄັກແນ່. ສະບາຍດີ ສະບາຍດີ. ມາອີກມື້ນີ້. ໂດຍ ໂດຍ. ໂອ້ ມາສ່ຽງໂຊກສ່ຽງໝານເນາະມື້ນີ້ເນາະ. ກັບມາອີກມື້ທີສອງ. ມາມື້ນັ້ນ ໂອ້ ເຂົາແຊກັນຂະໜາດເລີຍມື້ນັ້ນ. ໂອ້ ໂດຍ ໂດຍ. ເອົາ ໂຊກໝານເວີຍ. ບູຊາຂັນຕະພີເນາະ. ເອີ ບ່ອນບູຊາຂັນທຸກຄົນເອີຍ. ປາໂທ້ ເອົາ ຜູ້ໃດມາແລ້ວກໍເຂົ້າມາກາບໄຫວ້ທຸກຄົນເອີຍ. ພີ້ຫຼາຍນະ ບ່ອນສະຖານທີ່ເພິ່ນຊິກາບໄຫວ້ກໍຢູ່ພີ້ເນາະ. ຂໍອະນຸຍາດວ່າຊະ. ນີ້ແຫຼະ ນີ້ ເພິ່ນກໍຊິມາຖູເອົາແປ້ງ ເອົາແປ້ງມາຖູວ່າຊະ. ທຸກຄົນກໍມາຂໍໂຊກ ຂໍຢູ່ດີມີແຮງວ່າຊະນະ. ຂໍຮາກໄມ້ ໄດ້ເຫັນບໍ່ ເພິ່ນເຮັດນະ. ຊິປະມານນີ້ໄດ໋. ເອົາ ໂອເຄ ຂໍຮາກໄມ້ຢູ່ດີມີແຮງກໍມີວ່າຊະ ຂໍເລກກໍມີ. ເອົາ ເອົາ ເຂົ້າມາແມ່ ເອົາ ເອົາ ຜູ້ໃດເຮັດຫຍັງກໍແປໄປທຸກຄົນເອີຍ. ເພາະວ່າມື້ນີ້ເປັນມື້ເລກອອກວ່າຊະເນາະ ມື້ຫວຍອອກວ່າຊະ. ເອົາ ໄປ ໂອເຄ ຢູ່ພີ້ແດ່ວ່າຊະ. ມື້ນີ້ກໍຄົນຫຼາຍທຸກຄົນເອີຍ ແດດກໍບໍ່ໄດ້ຫຼົບບໍ່ໄດ້ຖອຍນະ. ສະບາຍດີ ມາແຕ່ທາງໃດແມ່? ມາແຕ່ພະລານ. ມາແຕ່ພະລານ. ມານີ້ມາແບບໃດ? ມາຂໍເລກບໍ່ ຫຼືວ່າມາກອງໄມ້? ໂອ້ຍ ແມ່ນີ້ຢາກມາຂໍອັນນ້ຳມົນເພິ່ນນີ້ເມືອກິນນີ້ແຫຼະ ເຈັບໂຊລູກເອີຍ. ອໍ ໂດຍ ໂດຍ ໂດຍ. ເອົາ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງເນາະ. ເອົາ ໂດຍ ໂດຍ. ໃຫ້ສົມຄວາມມຸ່ງມາດປາດຖະໜາວ່າຊະ. ໂດຍ ໂດຍ. ເອົາ ໄປ ໄປ ໄປ. ໂອ້ ກະເປົ້າໝາຍແຕ່ລະຄົນກະແຕກຕ່າງກັນໄປວ່າຊະ. ເອົາ ບໍ່ໄດ້ ທາງການຈັດຕັ້ງເພິ່ນກະຫຼາຍຄົນພຸ້ນເດ້. ບ່ອນສະຖານທີ່ເພິ່ນນີ້ກະ ເພິ່ນເອົາຜ້າກັນແສງມາກາງທຸກຄົນເອີຍ. ແລ້ວກໍເພິ່ນກໍເຊັດຫົວເອົາເຊືອກຟາງນະ ມາແອ້ມນະ ມາແອ້ມ ເອົາເຊືອກຟາງມາແອ້ມຄັກແນ່ວ່າຊະ. ກະຊ່ວງເຮົາມາຊ່ວງກ່ອນຍັງບໍ່ໄດ້ກັ້ງໂຕນີ້ເນາະ ມາຫຼັງ ມາວັນນີ້ຄັກແລ້ວ ມາວັນນີ້ ຄັກເນາະ ມາວັນນີ້ແຮງຄັກ ແຮງຄັກວ່າເດ້ ມາວັນນີ້ແຮງຄັກເດ້. ເອົາ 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 ເດ້ທຸກຄົນ. ໂອ້ ໂອ້ ເນາະ ແມ່ນ ແມ່ນ. ເອົາ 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 ເດ້ ທຸກຄົນກະໃຊ້ອຸປະກອນໂທລະສັບມືຖື ໃຊ້ກ້ອງຖ່າຍເອົາໝົດທຸກຄົນເອີຍ. ເອົາ ບໍ່ໄດ້ເຮັດຫຍັງກໍເມືອເບິ່ງຢູ່ເຮືອນພຸ້ນແຫຼະວ່າຊະ. ເດ້ ແປ້ງເພິ່ນທາ ເຫັນບໍ່ ກໍຄືຕົ້ນນີ້ລະ ຕົ້ນໄມ້ ຕົ້ນໂພລົ້ມລຸກ ທຸກຄົນເອີຍ ທີ່ເພິ່ນຊ່າເພິ່ນລືກັນຢູ່ທາງເມືອງພະລານໄຊນະ. ຖືວ່າຜູ້ໃດກະມານີ້ແຫຼະ ຊ່ວງນີ້ກຳລັງເປັນກະແສວ່າຊະ. ເພິ່ນກໍຊິມາກາບໄຫວ້ ເພາະວ່າຕົ້ນໂພນີ້ລົ້ມເອງ ແຕ່ວ່າເພິ່ນຈູດບໍ່ໄໝ້ທຸກຄົນເອີຍ. ຈູດບໍ່ໄໝ້ແລ້ວ ແລ້ວຫຼັງຈາກນັ້ນເພິ່ນກະ ຕັດຮອນງາຈູດກໍບໍ່ໄໝ້ ບໍ່ແລ້ວລະຕັ້ງຄືນໆຕໍ່ ໂຕນີ້ທີ່ເຮົາເຫັນນີ້ວ່າຊະ. ເອົາ ກະຊິມີນ້ຳສົ້ມນ້ຳຫວານມາກາບໄຫວ້ ມີທູບມີທຽນນະ ນີ້ກະຫຼາຍບ້ານແລ້ວວ່າຊະ. ທາງການຈັດຕັ້ງນີ້ກໍຖືກຫຼາຍເນາະ. 20 ກວ່າຄອບຄົວພຸ້ນແຫຼະ. ຖືກຜູ້ລະໜ້ອຍ. ເນາະ ຜູ້ 10 ຜູ້ 20 ຜູ້ 5. ຂ້ອຍອ່ານວ່າມື້ນີ້ກໍຕ້ອງມີຄົນຖືກ ຂ້ອຍວ່າມັນຫຼາຍຄົນເດ້ ຊິມີຫັ້ນແຫຼະ ເນາະ. ແມ່ນ. ຜູ້ໜຶ່ງຜູ້ດວງດີກໍດີວ່າຊະ ມາເບິ່ງມາເມືອ. ຄົນລະຄົນເຂົາຢືນຢູ່ພີ້ ເຂົາໄປເບິ່ງຢູ່ພຸ້ນ ໂອ້ຍ ເຫັນແລ້ວເຂົາວ່າ ແນ່ ເຂົາກໍເມືອ ເຂົາກໍຖືກ ບັດໂຕໄປເບິ່ງໃກ້ໆກໍບໍ່ເຫັນນະ. ມັນບໍ່ແມ່ນດວງເຮົາເດ້. ແມ່ນແຫຼະ. ມັນຍັງຮອດມື້ດວງ. ແມ່ນໆໆ. ເອົາ ນ້ອຍເອງກໍຖືກ ແຕ່ມັນບໍ່ຫຼາຍ 5,000 ເນາະ ສ່ຳນັ້ນລະ. ເທື່ອຫ້າ ເທື່ອເຈັດ ເທື່ອອັນນັ້ນປານນັ້ນ ຄ່ອຍຢອດໄປເນາະ. ແມ່ນ. ກະສ່ວນຫຼາຍກະເພິ່ນມານີ້ເປັນຂໍຫວຍເນາະ. ແມ່ນ ກັບຢາດີ. ກັບຢາດີເນາະ ສ່ວນໜຶ່ງເນາະ. ສອງແນວແຫຼະ. ຫາກະຫຼາຍຄົນກໍວ່າດີເນາະ. ດີເດ້. ໂອ້ ອັນເຂົາມານຳລົດໄຖກີ້ນີ້ ຕຳອິດຈົມລຸກຈົມນັ່ງ. ອໍ ມັນມານີ້ນົບມາຕັ້ງແຕ່ພຸ້ນ. ອ້າວ ໂອ້ ດີແລ້ວ ດີແລ້ວວ່າ ກໍມາເອົາໃໝ່ອີກ. ແນ່ ຈັກປານໃດກໍບໍ່ໄດ້ ກະດີແລ້ວ ຂ້ານ້ອຍ ດີແລ້ວວ່າ. ແນ່ ດີກໍແຮ່ງດີແລ້ວທາງພີ້ວ່າເນາະ. ໂພດຄົນຈັ່ງຊັ້ນຈັ່ງຊີ້ ມະນຸດມະນາເຮົາ ແມ່ນ ເຈັບເປັນວ່າ ໃຫ້ມາເອົາ ຄັນວ່າເປັນກາບເປັນແກ່ນຂອງມັນນີ້ ຖືວ່າ ວ່າ ເປັນຢາໝົດເນາະ. ໂອ້ ເອົາໝົດ ເກັບໝົດແລ້ວເນາະ. ເກັບໝົດແລ້ວ ຍັງແຕ່ນ້ຳຫັ້ນແຫຼະ. ເອົາ ນະ ນີ້ເດ້ ວັດເປັນວັດເກົ່າ ເປັນວັດເກົ່າ ເນາະ ເປັນວັດເກົ່າເດ້. ຂອບເຂດແຕ່ຫວ່າງຫັ້ນພຸ້ນ ບໍ່ມີໃຜຖາງເດ້ຫວ່າງຫັ້ນເດ້. ກໍເອີ້ນໂພນີ້ວ່າໂພບຸນ. ອໍ ທ່າວັດລະຢູ່ຫ້ວຍໂຕນີ້. ອໍ ຫ້ວຍຖ້ຳ ວັງຖ້ຳຢູ່ທ່າວັດ. ແລ້ວບັດນີ້ຫຼັງຈາກຫັ້ນ ປີກາຍນີ້ເດັກນ້ອຍເກັບພະຫຼາຍຢູ່. ອໍ ພະ ຢູ່ໃນວັງພະ. ໂອ້ ແຂນໃສ່ຄໍໃຜຄໍມັນ. ໂອ້ ຜູ້ໃດຕ່າງຄຳກໍມີ ບໍ່ແມ່ນວ່າເອົາໄດ້ເຂົາຂາຍ. ແມ່ນໆ. ມັນອອກຢູ່ໃນຫັ້ນ. ຜູ້ລາງຄົນ ໂອ້ຍ ບໍ່ຫັນ ເອົາໄປປະໄວ້ໃນໂພນ ມາແລ້ວໝົດເອງ ບໍ່ເຫັນເລີຍ. ເພິ່ນໃຫ້ໂຕບໍ່ ເພິ່ນໃຫ້ແລ້ວເນາະ. ແມ່ນ ເຮັດແນວໃດເນາະ ຄັນມັນບໍ່ໃຫ້ກໍບໍ່ເຫັນດອກ. ແມ່ນແລ້ວ ມັນມາງຶດວ່າມັນລົ້ມນີ້ ມັນບາດຟຶ່ງໆຢູ່ເດ້ ອັນບໍ່ມີຫາງແກ້ວເດ້. ອໍ ລົ້ມລົງໄປພຸ້ນ. ອໍ ເລິກມາທາງພີ້ ແມ່ນມັນ ພໍຊິລົ້ມມາທາງພີ້ ລົ້ມໄປພຸ້ນ. ເປັນເລື່ອງລົ້ມເນາະ. ແມ່ນ ບັດແລ້ວກະທາງຜູ້ເຈົ້າເພິ່ນກະເຖິງຮ້ອນເຖິງຫຍັງ ບໍ່ວ່າເພິ່ນວ່າໂຕ ແລ້ວກໍມັນລົ້ມທັບເຂົ້າເດ້. ຫຼັງຈາກນັ້ນຮ້ອນມາຊ່ຳນີ້ກໍຈູດ. ໂດຍ ຈູດໄປຈູດມາແລ້ວເນາະ ບັດເອົາໄປເອົາມາເພິ່ນລຸກເອງຫັ້ນນະ. ອໍ ຂ້ານ້ອຍກໍພຸ້ນອອກໜ້າ ເພິ່ນເລີຍໄປນອນຢູ່ໜ້າໂຄກ ມາຕອນເຊົ້າ ຂຶ້ນນີ້ຂຶ້ນກາງຄືນ. ອໍ ມາຕອນເຊົ້າ ເອົ້າ ໃຜໄປຊຸກຂຶ້ນ ແລ້ວມື້ນັ້ນເພິ່ນລະລົງລວມ ລົງລວມວ່າຊິປ່ອນບັດຜູ້ແທນນີ້ແຫຼະ. ແລ້ວຜູ້ເຈົ້າເພິ່ນກໍຢູ່ນີ້ແຫຼະ ກົກໆຢູ່ນີ້ ແນວໃດ ແຕ່ວ່າໃຜອັນໄປຊຸກຊ່ອຍເຈົ້າ ບໍ່ໄດ້ ພໍ່ເຖົ້າຂຶ້ນເອງເດ້ວ່ານະ. ມັນຂຶ້ນເອງວ່າ. ຂ້ອຍກໍບໍ່ຈັກ ໂອ້ຍ ຄັນແມ່ນຂ້ອຍນີ້ ຂ້ອຍບໍ່ເຮັດເພິ່ນຫຍັງແລ້ວ ບໍ່ຈູດຫຍັງແລ້ວ ຫຼານເອີຍ. ກໍແມ່ນລະ. ເພາະວ່າເຮົາ ເພິ່ນລຸກເພິ່ນເອງ ຄັນເວົ້າແນວໜຶ່ງກໍ ໂອ້ຍ ເພິ່ນ ຄັນບໍ່ລຸກໃຫ້ເຂົາເຫັນນີ້ ເຂົາຊິຈູດຢູ່ນີ້ແຫຼະ. ກໍແມ່ນລະ ກໍແມ່ນເດ້. ແມ່ນໆໆ ແລ້ວກໍ ຄັນວ່າຂ້ອຍນີ້ ຂ້ອຍຊິເຮັດຕົ້ນແລ້ວຍາຄູມາ ແຕ່ວ່າ ມາຄາລະວະເພິ່ນ. ໂອ້ ແມ່ນ ເພາະວ່າເຮົານີ້ຜິດເພິ່ນແລ້ວ. ແມ່ນ ບໍ່ຮູ້ເນາະ ກໍເລີຍນຳພາເຂົາເຮັດຕົ້ນຫັ້ນ. ອໍ ແຕ່ຂ້າເຮັດຕົ້ນມາຫັ້ນກະມີຜູ້ມາບູຊາຫຼາຍຄູ່ຫຼາຍຄົນເທົ່າປານນີ້ໄດ໋. ແມ່ນໆໆ ໂອ້ ແນວນັ້ນ ໝົດຂອບເຂດເມືອງພະລານວ່າຊະ. ແມ່ນ ໃຜຄືໃຜກຳລັງມາ. ກໍຄືຂ້ອຍນີ້ກໍມາຄັ້ງທີສອງແລ້ວວ່າຊະ. ແມ່ນແລ້ວ. ໂອ້ ລົງເຟສໄປກໍເບິ່ງເຂົາແຊກັນສະໜັ່ນຊ່ວງໜຶ່ງ. ໂດຍໆ ເຂົາກຳລັງກັນມາ ບາງຄົນກໍຖາມແດ່ທາງ FC ໂອ້ຍ ຢູ່ໃສ ກໍເລີຍແນະນຳໄປວ່າຊະ. ແມ່ນແລ້ວ ຈະມາຄັ້ງທີສອງນະ. ເອົາ ຂອບໃຈ. ໂດຍ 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 ເອົາ. ເອົາ ທຸກຄົນເດ້ ເພິ່ນກໍກຽມນ້ຳມາ ນ້ຳຂີ້ເມນ ນ້ຳຫອມວ່າຊະນະ ແລ້ວເພິ່ນກໍມາຂໍຫາກໄມ້ນີ້ລະທຸກຄົນເອີຍ. ອັນຢູ່ທີ່ຕົ້ນໂພນີ້ ຕົ້ນໂພລົ້ມລຸກນີ້ນະທຸກຄົນ ນີ້ ແລ້ວກໍຜູ້ທີ່ລໍຖ້າກໍມີທຸກຄົນ ຜູ້ເບິ່ງແລ້ວກໍອອກມາ ຜູ້ກຽມຊິເຂົ້າກໍມີວ່າຊະ ເພາະວ່າອາກາດມັນແດດເດ້ ກໍມາຫຼາຍບ້ານ. ສະບາຍດີ ເຂົ້າໄປແລ້ວບໍ່? ຍັງ ຍັງ ອໍ ລໍຖ້າກ່ອນ ກະມາຮອດເນາະ. ມາແຕ່ບ້ານໃດເດ? ໂອ້ຍ ທັງວ່າ ອໍ ໂອ້ ມາໄກເຕີບເນາະ ປາໂຕ ເຂົ້າໄປບໍ່? ມານີ້ຈຸດປະສົງນີ້ມາແນວໃດ? ຂໍຫວຍບໍ່? ມາພວກເຈັບຕີນ ອໍ ເວົ້າງ່າຍໆວ່າຂໍຮາກຢາ ຮາກຢາເນາະ ບັດຊິເມືອກໍຂໍຫວຍເມືອເລີຍ ພໍໄດ້ຊື້ເລກຊື້ຫຍັງເນາະ ເຈັບແຂ້ງ ຫຼາຍຄົນກໍວ່າດີເດ້ໂຕນີ້ກະ ຫຼາຍຄົນກໍວ່າດີໄດ໋ ອັນເຈັບແຂ້ງເຈັບຂາເປັນນັ້ນເປັນນີ້ນີ້ນະ ເອົາ ມາແຕ່ທາງຫວາຍທຸກຄົນເອີຍ ຫຼາຍຄົນຄັກ ກຳລັງຫຼັ່ງກັນມາເນາະ ມື້ນີ້ປະສົບເລກອອກອີກ ມື້ນີ້ປະສົບກັນເລີຍ ບໍ່ຢາກບໍ່ກິນເຂົ້າບໍ່? ມາທັງມື້ ຖືກມື້ເນາະ ທາງພໍ່ຄ້າໝາກໂມເຮົາໄດ້ຂາຍດີຢູ່ບໍ່ມື້ນີ້? ຂາຍດີຢູ່ ຢູ່ໃນນີ້ກໍໄດ້ຂາຍແລ້ວ ພໍນັ້ນມາ ພໍດີມາເກັບເມືອເນາະ ຜູ້ລະໝາກສອງໝາກ ມາແຕ່ທາງໃດກໍ? ມາແຕ່ກະລອງ ອໍ ກະລອງ ກໍບໍ່ໄກປານໃດເນາະ ກ່ຽວນັດມານີ້ວ່າຊະ ເອົາ ໂຊກໝານ ເອົາ ຄັບ ຜູ້ບູຊາແລ້ວກໍກຽມເມືອບໍ່ໄດ້ທຸກຄົນ ກັບມາຫຼາຍໆບ້ານ ຂາຍແນວຢູ່ແນວກິນ ໄດ້ໂຊກໝານແລ້ວບໍ່ຈານ? ເຫັນໂຕເດັດແລ້ວບໍ່? ເຫັນແລ້ວເນາະ ຍັງ ເຫັນແຕ່ໂຕຈູດ ຢ່າລືມຖ່າຍແລ້ວກໍເອົາເມືອນອນວ່າງໆ ນອນຄິດເນາະ ມີຫົກ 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 156 156 56 ເບິ່ງ ເຜິ້ງ ເລກເຜິ້ງເນາະ 16 15 ເອົາ ບາດນີ້ 16 11 15 ລຽນໄປແລ້ວເນາະ ກໍອີງຕາມຜູ້ມັກເດີ ຖືກກັບໃຜ ເລກສຸຂ້ອຍຖືກກັບເຈົ້າກໍຖືກ 156 ມີ 51 ອັນນີ້ກໍທາງແມ່ຄ້າຂາຍຂອງກິນຂອງຢູ່ ໂອ້ ໄດ້ຂາຍດີຢູ່ບໍ່ແມ່ຄ້າເຮົານີ້? ດີຢູ່ ພໍໄດ້ຂາຍ ພໍໄດ້ຂາຍເນາະ ຢູ່ໃນບ້ານນີ້ບໍ່? ສະບາຍເນາະ ທາງນີ້ເດ້ ມາຂໍພອນແລ້ວລະບໍ່? ແລ້ວ ແລ້ວ ຢູ່ໃນບ້ານນີ້ບໍ່? ສະບາຍຢູ່ດອກ ຂໍຕອນໃດກໍໄດ້ ຂໍຕອນ 6 ໂມງ ໂອ້ ນີ້ໃດ ໂອ້ ມື້ນີ້ອີກເນາະ ມື້ນີ້ເນາະ ເອົ້າ ລາວຄຶດໂດຍເສຍ ລາວຊິນຳຫົກໂຕເນາະ ໂອເຄ 6 ໂມງກໍໄດ້ ແນ່ ເອົາແຕ່ 6 ໂມງມັນບ້ານໄກ ໂອ້ ທາງຍາວ ເຂົ້າໄກກາງເວັນ ໄດ້ບາດເພິ່ນເອງ ບໍ່ກິນບໍ່? ເອົາ ກັບເລາະກໍປະມານນີ້ລະທຸກຄົນເດີ ເຮົາກໍຊິໄດ້ກັບບ້ານແລ້ວບັດນີ້ ພົບກັນອີກຄລິບຕໍ່ໄປ ວ່າຊະ ຄລິບນີ້ກໍຂໍກັບລາພີ່ລານ້ອງ ພົບກັນອີກຄລິບໜ້າ ຄລິບນີ້ຂໍວ່າສະບາຍດີ ເອົາ ບາຍບາຍ.